ລ້ວມັນບອກວ່າຢ່າມາຍ່າງໃກ້ເຂົາ. ປານນີ້ຄູບາຢູ່ວ່າເພິ່ນຕິດນຳລະບໍ່ຈັກ. ບໍ່ດອກ. ເປັນຫຍັງຊິຕິດບໍ່ໄດ້? ເຊື້ອໂລກໄດ໋ບ່ອນຜູ້ຍິງ. ສຳລັບເຮົາມັນບໍ່ແມ່ນເຊື້ອໂລກ ເອີ້ນວ່າເຊື້ອຮັກ. ໜ້ານີ້ນະ ງຽງມານີ້ດູ. ຕາຍ ໄປໄຖນາມາຫວາ? ເບິ່ງແມ ຮອຍຕີນກາ ຫຼື ຮອຍລົດໄຖນີ້ນະ. ເບິ່ງຂຸມນີ້ນະ ໄປນອນໃຫ້ອຸກກະບາດຕົກໃສ່ຫວາ? ຄວາຍນອນໄດ້ສອງໂຕ ບໍ່ໄດ້ຂຸມໃດກໍໄດ້. ແຕ່ບໍ່ຕ້ອງເປັນຫ່ວງ ມາຮ້ານວິລລີບິວຕີ້ ດຽວເຈ້ເໝີຍຈັດການໃຫ້ ໃຫ້ງາມຄືເຈ້ເໝີຍເລີຍ. ຂ້ອຍເຊື່ອເຈົ້າເຈ້ເໝີຍ. ນອນ ດຽວຊິນວດໜ້າໃຫ້. ອຸ້ຍ ເຈົ້າແມ່ນຜູ້ຫຼໍ່ຜູ້ງາມເອົາແທ້ຫວາ ຜົມກະນຸ້ມ. ເຈົ້າຢາກສະຜົມຫຍັງສະຂ້ອຍນະ? ອໍ ກະນີ້ແດ່ ເຄຍນີ້ ເຄຍ ເພາະວ່າຢູ່ຮ້ານນີ້ນະ ໃຊ້ແຕ່ຍີ່ຫໍ້ນີ້ ເລີດ ມັນເລີດ. ຄືວ່າແຫຼະ ຕັ້ງແຕ່ຂ້ອຍໃຊ້ມາ ຄັນແຄຂ້ອຍບໍ່ມີເລີຍ. ຂອງເຂົາດີອີ່ຫຼີເນາະ. ກາລັນຕີເລີຍ ຈິງໆ ກາລັນຕີເລີຍ. ອ່ະ ແລ້ວແລ້ວ. ເທົ່າໃດເຈ້? ເທົ່າໃດນະຄະ? ເທົ່າໃດນີ້? ມື້ໜ້າຈະເອົາມາຈ່າຍຊະ. ມື້ນີ້ເຈ້ລືມເອົາສະໝອງສ່ວນຄິດໄລ່ເງິນມາ. ສົງໄສແບບກິນຢາຫຼາຍແລ້ວມັນມຶນນະ. ມື້ໜ້າ ມື້ໜ້າ ບໍ່ເປັນຫຍັງດອກ. ສຳລັບຜູ້ຫຼໍ່ໆ ໜ້າຮັກ ໜ້າຮັກຄືເຈົ້ານີ້ ຈົງສິງຊິຈ່າຍໃຫ້ເອງ. ແຕ່ວ່າມື້ແລງເຮົາຊອກບ່ອນນັ່ງຫຼິ້ນເນາະ. ໂດຍໄດ້. ເຈ້ ຂ້ອຍກັບກ່ອນເດີ. ວັນນີ້ມື້ໜ້າມາໃໝ່. ມື້ແລງເຈີກັນເດີ ຜູ້ບ່າວນະ. ແນ່ໃຈ? ແຕ່ວ່າ ກູຊິຕໍ່ມຶງຈັ່ງໃດບັດນີ້? ວ່າເບີໃຫ້ກູ. ໂອ້ຍ ຟ້າເອີຍ ເສຍເງິນໃຫ້ເຂົາຟຣີອີກລະ ໂງ່. ຫັກເອົາເງິນເດືອນເຮົາເລີຍເດີ ເຮົາບໍ່ມີເງິນ. ເງິນກະເສຍ ຜູ້ບ່າວກະບໍ່ໄດ້ໄປຫຼິ້ນນຳຊ້ຳ. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ. ຢ່າບອກໃຫ້ເລືອກເລີຍ ຈະເກັບເອົາໄວ້ທັງໝົດນີ້ມັນກໍຄືຮັກ. ຈະເປັນແຟນຫຼືວ່າກິກກໍຕາມ ແລ້ວແຕ່ຈະຄິດເອົາ. ເລື່ອງທີ່ເຈົ້າຊູ້ມັນບໍ່ເຄີຍຮູ້ເລີຍ ແມ່ນບໍ່ເຄີຍໄດ້ຮຽນມາ ກໍພຽງແຕ່ຍິ້ມແລ້ວກໍສົ່ງສາຍຕາ ກໍເທົ່ານີ້ມັນກໍທຳມະດາ ແລະເຈົ້າກໍເດີນເຂົ້າມາ ຂໍເບີໄປຢ່າງນັ້ນ. ໂອ້ຍ. ໄປເຮັດຫຍັງມາ? ສົງໄສຊິເປັນໄຂ້ເບິ່ງ. ໂອ້ຍ ບໍ່ຢາກເຮັດຫຍັງເລີຍ ຢາກນອນຢ່າງດຽວ. ປວດຕົນປວດໂຕ ປວດຫົວ ຄິດຮອດຜູ້ບ່າວ. ເອົາລະ ຄົນລະເລື່ອງລະ. ອີຫຼ້າເຄຍບໍ່ໄດ້ເປັນຫຍັງຫວາຊັ້ນ? ເບິ່ງໜ້າຄືຍັງສົດຊື່ນຢູ່. ໃຜບອກລະເຈ້? ມື້ຄືນນີ້ໄຂ້ຂຶ້ນເກືອບນອນບໍ່ໄດ້. ຄືບໍ່ອາບນ້ຳຊັ້ນ? ໂອ້ຍ ໃຜຊິໄປອາບ? ຄັນອາບຢ້ານຊັອກເລີຍ. ແມ່ນແຫຼະເນາະ ເປັນໄຂ້. ເຈ້ກໍມຶນໆນະ ກິນຢາແລ້ວກໍຍັງແຮ່ງມຶນອີກ. ໂຕບໍ່ຮ້ອນຫວາຊັ້ນ? ໂຄດຮ້ອນເລີຍ. ຄືບໍ່ອາບນ້ຳຊະ? ໂອ້ຍ ອາບນ້ຳຢູ່. ຕ້ອງສາເອື້ອຍເພິ່ນ ເອື້ອຍເພິ່ນເມົາ ເມົາຢາ ເອື້ອຍເພິ່ນກິນຢາແລ້ວເມົາ ດົນໆເພິ່ນເປັນໄຂ້ກໍ. ເອົາ ກິໂດໃຫ້ໄປ ໄຂ້ກັນ. ໂອ້ຍ ເຮັດຈັ່ງໃດວະ? ແລ້ວໃຜຊິຊາຫົວໃຫ້ລະບາດນີ້? ຄັນວ່າບໍ່ຊາຫົວກະຄັນຢູ່ນີ້ ເຫື່ອກະອອກ ຊິອາບນ້ຳກະອາບບໍ່ໄດ້ ຢ້ານໄຂ້ຂຶ້ນ. ຄັນຊິຊາຫົວເອງແຮ່ງຄັກ ໄດເພ. ໂອ້ຍ ຕາອີ່ຕົນເດ້ເນາະ. ມາ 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 ຈຸງຈິງຊິຊາໃຫ້ຊັ້ນນະ. ແທ້ຫວາ? ຈ່າຍໃຫ້ໄດ້ນຳ ແສນໜຶ່ງ. ເອີ ບ້າລະ ບໍ່ ແສນໜຶ່ງ. ເອີ ກໍໄດ້ໄປ ສະໃຫ້ ດຽວໃຫ້ເຈ້ເພິ່ນນວດໜ້າແລ້ວກ່ອນນະ. ເພິ່ນກໍເມົາຢາຫຍັງເນາະ. ງາມແລ້ວບວກລາວບໍ່ຕ້ອງເຮັດດົນກໍໄດ້. ຈັ່ງວ່າ ເບິ່ງແມ່ເອື້ອຍເພິ່ນນວດໜ້ານະ ນວດບັກດົນໆ ລະເປັນຊົ່ວໂມງນະ ເບິ່ງບີບໃສ່ ບີບໃສ່ ແມ່ນໜ້າຊິຫຼຸດອອກເບິດລະວ່າຫັ້ນ. ໄດ້ລະລູກຄ້າ ໄດ້ລະ. ແລ້ວຄ່ອຍມາລ້າງເດີ ພອກແມ່ນຊື່ໆ ແລ້ວຄ່ອຍມາລ້າງ. ໄປໂລດ ພອກແມ່ນໂລດ ແລ້ວຄ່ອຍມາລ້າງ. ອອກຈິງ ໃສ່ ຮ້ອນບໍ່? ຄິງຮ້ອນເນາະ. ເຈ້ເດ ໄຫວຢູ່ຫວາ? ໂອ້ຍ ບໍ່ຮູ້ເຈ້ເປັນຫຍັງ ແບບມັນເມື່ອຍໆເນາະ ມຶນໆ ບໍ່ຮູ້ກິນຢາຫຍັງບຸ. ເປັນໜັກອັນນີ້ ສົບຈົນກຳ. ແຕ່ກໍຍາມບໍ່ສະບາຍ ເຮົາຕ້ອງໄດ້ເຮັດງາມ ເຮົາເປັນຮ້ານເສີມສວຍເດ້ຊັ້ນນະ ຊິປະໃຫ້ຕົວເອງມາໂຊມຢູ່ນີ້ ແລ້ວລູກຄ້າຊິເຂົ້າຈັ່ງໃດ? ມີຢາແກ້ໄຂ້. ຢາຫຍັງ? ອຸ້ຍ ແກ້ໄຂ້ບໍ່ພໍ. ເອົານີ້ ແກ້ໄຂ້ບໍ່ພໍ ມານີ້ ອັນນີ້ກໍຄື ນີ້ ເອົາໄວ້ດົມເນາະ ໄວ້ທານີ້ບໍ່ໃຫ້ຂີ້ມູກໄຫຼ. ອັນນີ້ໄວ້ຕົ້ມເວລາໄອ. ບົນຫວານຈັກມົດລູກຫວາ? ອັນນີ້ຄືພວກຢາແກ້ໄຂ້ອີ່ຫຍັງເນາະ ກິນໄປແລ້ວ ກິນກ່ອນນອນ ເຊົ້າສວຍແລງເດີ ນີ້ເດີ. ລະນີ້ ເອົາໄວ້ຕິດຫົວ ເວລາໄຂ້ຂຶ້ນແຮງຕອນກາງຄືນເນາະ. ມາ ເອົາໄປແບ່ງກັນກິນເນາະ. ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ, ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ, ເພື່ອສຸຂະພາບດວງຕາທີ່ດີ. ແມ່ມັນເອີຍ ຮູ້ສຶກວ່າແຖວນີ້ເປັນຈັ່ງໃດກໍ ຄືວ່າພາກັນເປັນຫວັດເບິດທີບເບິດແດນ ເຫຼືອແຕ່ສອງເຖົ້າເຮົານີ້ແຫຼະ ທີ່ວ່າສຸຂະພາບແຂງແຮງບໍ່ເປັນຫຍັງ. ຂ້ອຍກໍຮູ້ສຶກເປັນວິນໆ ມຶນໆຫົວເດ້ນະ ຊິໄດ້ກິນຢາລັດໄວ້ກ່ອນ. ອ້າວ ເອີ ລູກເຮົາກໍເປັນແລ້ວເດ້. ວ່າ ໂອ້ ຈັ່ງໃດຊັ້ນ ກໍເບິ່ງແດ່ເດ້ລູກຫັ້ນນະ ເສຍໃຈຈັ່ງໃດຊັ້ນ ເອົາຢາໃຫ້ກິນລັດໄວ້ລະຕິ? ກໍຊິໄດ້ຊອກຢາໃຫ້ກິນລັດໄວ້ກ່ອນ ເພາະວ່າພະຍາດມັນມາໄວ. ອ້າວ ແສນດີ ເອົ້າ ຈັ່ງໃດພະນັກງານໃໝ່? ສະບາຍດີ ໂອເຄ ສະບາຍດີ ສະບາຍດີຄຳແກ້ວ. ວ່າແຕ່ວ່າມື້ນີ້ຫັ້ນນະ ເຕືອໃຫ້ມາເຮັດຫຍັງນີ້? ໃຫ້ມາເຊັກສະຕັອກໜ້ອຍໜຶ່ງເຈົ້າ. ພໍແຕ່ມີຜູ້ຊ່ວຍໃໝ່ ກໍແມ່ນສວຍໂອກາດພັກເລີຍເນາະ ເຖົ້າເຕືອຍຫັ້ນເນາະ. ບໍ່ແມ່ນ ບໍ່ສະບາຍແທ້ ມື້ນີ້ມັນເລີຍຂໍນ້ອງພັກໜ້ອຍໜຶ່ງ. ພໍ່ມັນ ມາເອົາປຶ້ມໄປເຊັກເບິ່ງສະຕັອກເບິ່ງດູ ເພາະວ່າເບິ່ງກວດເບິ່ງວ່າເຖົ້າເຕືອຍຫັ້ນນະ ລາວເຮັດໄວ້ກ່ອນໜ້ານີ້ນະ ມັນຊິກົງກັນຫຼືບໍ່. ແຕ່ວ່າທາງທີ່ດີແມ່ວ່າໃຫ້ກວດໃຫ້ເຊັກເບິ່ງຕັ້ງແຕ່ທາງໜ້າພຸ້ນເລີຍ ເພາະວ່າຮູ້ສຶກວ່າດາດ້າລາວອອກມາໝົດແລ້ວເຄື່ອງນະ. ເອົາ ຫຼານ ເອົາໄປເຮັດເບິ່ງເດີ ຕາມສະບາຍເດີຫຼານເດີ. ໂດຍ ໂດຍ. ເອີ ແລ້ວນີ້ດາດ້າກັບນິວເຄຍບໍ່ຢູ່ຫວາ? ໄປສະຜົມຢູ່ຮ້ານເຈ້ເໝີຍທັງສອງຄົນເລີຍ ເປັນໄຂ້ທັງສອງດຽວນີ້ຫັ້ນນະ. ແລະແສນດີບໍ່ເປັນຫຍັງຫຼາຍຕິ? ບໍ່ເປັນໄຂ້ນຳເຂົາຕິ? ກໍຮູ້ສຶກບໍ່ສະບາຍໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງຫຼາຍດອກ. ດີແລ້ວບໍ່ເປັນຫຍັງຫຼາຍນະ. ໄດ້ຍິນຂ່າວວ່າເປັນກັນໝົດຮ່ອມເລີຍ ເປັນຫວັດນະ. ບໍ່ໜ້າເຊື່ອວ່າເຊື້ອໄຂ້ຫວັດຊິຮຸນແຮງຂະໜາດນີ້. ເຊື່ອຮັກແມ່ມັນ ເຊື່ອຮັກມັນຄົງຈະເດີນທາງໄວໄປຕາມ ໄວຣັສຂອງມັນຫັ້ນແຫຼະ ແມ່ນ. ຊ່າງຈິນຕະນາການເນາະເຈົ້ານີ້ເນາະ. ເລື່ອງແບບນີ້ນະເກັ່ງ ເກັ່ງ. ພຸ້ນ ໄປຊ່ອຍແສນດີເຊັກສະຕັອກເຄື່ອງພຸ້ນນະ. ຈິດໃຈຈຶ່ງຊິບໍ່ໄດ້ວ່າງ. ໂດຍ ໂດຍ ແມ່ມັນ. ຈັ່ງໃດລູກແສນດີ ເປັນຈັ່ງໃດບັກເພັດພໍ່ລູກຫັ້ນນະ? ເພັດໃດ? ເອົ້າ ລືມຊື່ພໍ່ຕົວເອງຊະຫວາ? ເອີ ພໍ່ເຮົາຫັ້ນຫວາ? ວ່າສອງສາມມື້ກ່ອນຫັ້ນ ມັນສົ່ງເມັດເຊັນເຈີມາຫາອາວຢູ່ເດ້. ໂອ້ຍ ໝົດຄືນ 2-3 ຊົ່ວໂມງກະບໍ່ນັ້ນ ສອງສາມມື້ກ່ອນນີ້ກະເຮັດ ສົ່ງເຟສທາຍມາຢູ່ ວ່າຊິມາຮ້ອງໂອນາ. ເຂົ້າໃຈບໍ່ ແສນດີ? ບໍ່ ກໍບໍ່ໄດ້ວ່າຫຍັງໃດ. ວ່າ ໂອ້ຍ ສອງສາມມື້ກ່ອນນີ້ ອັນພໍ່ຫຼານຫັ້ນນາ ແສນດີ ແສນດີ. ຮະ? ໂດຍ. ເອົ້າ ມື້ວານນີ້ ອັນພໍ່ຫຼານບໍ່ໄດ້ບອກຫຼານໄວ້ວ່າ ອີກສອງສາມມື້ມັນຊິເຟສທາຍມາຫາອາວເດ້. ນີ້ເຖົ້າ ເຈົ້າຊິຖາມອີ່ຫຍັງຊ້ຳໄປຊ້ຳມາອັນເກົ່າແທ້ຫວາ? ເອີ ເຈົ້ານີ້. ແຕ່ວ່າພໍ່ລາວກໍຮ້ອງເພງບໍ່ເປັນເດ້. ໂອ້ຍ ເສັດ. ນີ້ເຖົ້າ ຂ້ອຍຖາມເຈົ້າເດ້ ເຈົ້າຫຼິ້ນເຟສທາມເປັນຕັ້ງແຕ່ມື້ໃດ? ເອີ ກໍເຫັນບ້ານເມືອງເຂົາຫຼິ້ນ ກໍຫຼິ້ນໄປນຳເຂົາຊື່ດອກແມ່ມັນເອີຍ. ຢູ່ໃສມືຖືເຈົ້ານະ ເອົາເບິ່ງດູ. ຍັງອີກ ເອົາອອກມາ. ນີ້ໄດ໋ ຫຼິ້ນເຟສທາມ. ມັນບໍ່ແມ່ນໜ່ວຍນີ້ແມ່ມັນ. ຍັງມີໜ່ວຍອື່ນອີກ. ເອີ ອັນນັ້ນກະເຂົາລອງໃນຄອມພິວເຕີແມ່ມັນ ກະຮູ້ຕົວະ ຊຸມື້ນີ້ເຂົານັ້ນເນາະ. ຍັງປາກແຂງ ຍັງບໍ່ບອກຄວາມຈິງອີກ. ເມື່ອກີ້ພວກເຈົ້າລົມຫຍັງ ເລື່ອງຫຍັງກັນ? ເອີ ກະບໍ່ມີຫຍັງດອກແມ່ ມັນຢາກຮູ້ຂ່າວຄາວບັກເພັດຢູ່ຫັ້ນແຫຼະ ວ່າມັນສະບາຍດີບໍ່ຫັ້ນນາ. ສະບາຍດີບໍ່ ຍັງປາກແຂງອີກ. ແສນດີ ແສນດີ. ໂອ້ຍ ແສນດີເປັນໄຂ້ເດ້ນີ້ນະ ໂຕຮ້ອນໝົດເລີຍນີ້. ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ຜົມຂອງທ່ານສາມາດທົນຕໍ່ການທົດສອບຄວາມເສຍຫາຍສູງສຸດບໍ່? ໂດບ ໃຊ້ດອກເຜິ້ງເພື່ອພິສູດເຖິງຄວາມເປັນໄປໄດ້. ດອກໜຶ່ງມີຄຣີມນວດຜົມໂດບປົກປ້ອງ, ອີກດອກບໍ່ມີ. ເມື່ອຖືກຄວາມຮ້ອນລະດັບດຽວກັນ, ຄວາມແຕກຕ່າງແມ່ນຈະແຈ້ງ. ດອກເຜິ້ງທີ່ບໍ່ມີໂດບປົກປ້ອງ ແຫ້ງ ແລະ ແຕກງ່າຍ. ຄຣີມນວດຜົມໂດບ ບຳລຸງລ້ຳເລິກ ເຮັດໃຫ້ເສັ້ນຜົມແຂງແຮງຂຶ້ນ, ປົກປ້ອງຜົມບໍ່ໃຫ້ຖືກທຳລາຍ. ຄຣີມນວດຜົມໂດບ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ້ ທີ່ມີສານຄອນໄດຕິນສູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ຄິງຮ້ອນເດ້ນີ້. ມາແລ້ວ. ໂອ້ຍ ເອົ້າ ເຮັດຫຍັງກັນຢູ່ນີ້? ເຊັກເຄື່ອງຢູ່ຕິ. ໂອ້ຍ ຄືເຫັນແມ່ໄປແຕະໜ້າຜາກແສນດີ ເປັນອີ່ຫຍັງບໍ່? ແສນດີບໍ່ສະບາຍລູກ ຄິງຮ້ອນ ລົມກັນຢູ່ດີໆ ຢູ່ເມື່ອກີ້ນີ້ກໍຫຼັບໄປລະ. ແມ່ນໆ ແສນດີນີ້ໄຂ້ຂຶ້ນສູງເດ້. ຈັ່ງຊີ້ນີ້ພໍ່ຕ້ອງໄດ້ພາແສນດີໄປໂຮງໝໍໄດ໋ນີ້ລູກ. ສວຍໂອກາດເລີຍເນາະເຈົ້າເນາະ ເລື່ອງຂອງການອອກບ້ານນີ້ເນາະ. ຄິດໄວແທ້ໆ ສະໝອງຫັ້ນ. ເປັນຫຍັງຫຼາຍດອກ ດຽວເຮົາກິນຢາແລ້ວກໍໄປນອນຈັກບຶດໜຶ່ງກໍຄືຊິດີຂຶ້ນແລ້ວ. ອາການແຮງແບບນີ້ ຄິດວ່າເຊື້ອຕ້ອງແຮງເຕີບນີ້ນີ້. ເຊື້ອແຮງ ເຊື້ອມັນແຮງອີ່ຫຼີ. ຈະມາຫຼິ້ນອີກ ຂະໜາດເປັນໄຂ້. ເອົາຊັ້ນບໍ່ນີ້? ເຮີ້ຍ ທຸກຄົນ ດາດ້າວ່າພາແສນດີໄປວັດບໍ? ເອີຍ ບໍ່ ໝາຍເຖິງວ່າພາແສນດີໄປໂຮງໝໍບໍ? ເບິ່ງແມ່ໄຂ້ຂຶ້ນສູງຂະໜາດນີ້ ຈັກໜ້ອຍກໍໄປຕິດເອື້ອຍ ແລ້ວກໍເປັນກັນໝົດບ້ານຊ້ຳ. ເປັນຫ່ວງແຕ່ເອື້ອຍ. ບໍ່ຕ້ອງຫ່ວງດອກ ເອື້ອຍມັນລອດແລ້ວ. ໝາຍຄວາມວ່າຈັ່ງໃດ? ເປັນໄຂ້ຮຽບຮ້ອຍແລ້ວ. ຮະ ເປັນໄຂ້ ຕາຍລະ ເນື້ອຄູ່ ເນື້ອຄູ່ກໍເປັນໄຂ້ ຈັ່ງໃດວະເອື້ອຍ ຈັ່ງຊິຕາຍບໍ່ ດາດາ ເປັນຫ່ວງອະ. ແລ້ວແຊນດີຈະໄປໂຮງໝໍບໍ່? ບໍ່ດອກ ນອນບຶດໜຶ່ງກິນຢາໃສ່ແລ້ວມັນຄືຊິດີຂຶ້ນແລ້ວແຫຼະ. ເອົາຊັ້ນດາດາ ເອົາຢາທີ່ວ່າເຈ້ເໝີຍໃຫ້ນະ ແບ່ງໃຫ້ແຊນດີໄປກິນແດ່. ໂອ້ ແມ່ນເດ້ເນາະ ໄດ້ ຊັ້ນດາຊິແບ່ງໃຫ້ ມີຢາຫຼາຍໄດ໋ ມີທັງແບບປັດຈຸບັນ ແລ້ວກໍແບບພື້ນເມືອງ ແບ່ງອອກ. ເອົາ ລູກກໍເປັນໄຂ້ນະ ສອງຄົນບໍ່ເກັບໄວ້ກິນໄດ້ຊັ້ນນະ. ກໍແບ່ງໄວ້ກິນໄດ້ ບໍ່ແບ່ງໄວ້ກິນ. ບໍ່ເປັນຫຍັງ ພວກເຮົາໄຄແດ່ແລ້ວ ໄປຊາຫົວຮ້ານເຈ້ເໝີຍມາ ຮູ້ສຶກວ່າອາການເລີ່ມດີຂຶ້ນແລ້ວ. ຝາກໃຫ້ເອື້ອຍເດີ ແຊນດີ. ຫຼາຍເນາະ ດຽວຊິບອກໃຫ້ເດີວ່າດາດາຝາກໄປໃຫ້ ຂອບໃຈເດີ. ໃຈແທ້ນະ ດາດາກໍຢາກຝາກຫົວໃຈພຸ້ນແຫຼະໄປໃຫ້ລາວ ບາງເທື່ອເອື້ອຍລາວຊິດີຂຶ້ນ. ເອົ້າ ຢູ່ຊື່ໆກໍເຈັບຫົວຂຶ້ນມາ ຮູ້ສຶກເປັນໜາວໆ ຮູ້ສຶກບໍ່ສະບາຍນີ້ແຫຼະ. ອັນນີ້ນີ້ເຂົາເອີ້ນວ່ານີ້ແຫຼະ ອາການຂັ້ນທຳອິດທີ່ຕິດເຊື້ອຮັກຈາກຜົວສຸດທີ່ເລີບ. ເຈົ້ານີ້ເນາະ ບໍ່ຕ້ອງມາປ່ຽນເລື່ອງເລີຍ ຍັງມີຄະດີຢູ່ເດີ. ໂດຍ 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 ເອົາໄປແມ່ມັນ ໄປກິນຢາຫຍັງນອນພັກຜ່ອນຊະເບາະ ພໍ່ວ່ານີ້ນະ ເບິ່ງແມ່ມັນກໍຊິບໍ່ໄຫວໄດ໋ນີ້ນະ ໄປ. ໂອ້ຍ ເຈັບຫົວ. ຮະ ໄປກິນຢານອນພັກຜ່ອນຊະແມ່ມັນໄປ. ໂອ້ຍ ເມຍຂ້ອຍກໍຊິມາເຈັບມາເປັນນຳລະເນາະບາດນີ້ເນາະ. ໄປສົ່ງແດ່ ເວົ້າແທ້. ສົ່ງຮອດນີ້ແຫຼະ. ເອົາລະ ອຸ້ຍ ຄວມ ມາ ເປັນຄົນປ້ອນ. ບໍ່ ກູຊິປ້ອນ ກູຊິປ້ອນ ກູປ້ອນ ກູປ້ອນ. ຜົວແນ່ນອນຄົນກູ. ກະຢ່າ ຜົວກູມື້ຄືນນີ້ ກູປ້ອນກ່ອນຊະ. ເທື່ອດຽວເດີ. ເຕື່ອຍ ເຕື່ອຍ ເອົາມາກິນ ເຕື່ອຍ. ເຮີ້ຍ ພີ່ ໂອ້ຍ ໂຊເລ ໂຊເລ ຢ່າໄປ ຢ່າເລີຍ. ກູບອກແລ້ວແມ່ນບໍ່ ວ່າກູເປັນຄົນປ້ອນນະ. ເຮີ້ຍ ເຕື່ອຍ ເຕື່ອຍ ບໍ່ຢູ່ຊ້ຳ ມຶງຫັ້ນນະ ບໍ່ເລື່ອງຂອງມຶງ ຜົວກູໄປແລ້ວແມ່ນບໍ່? ເຕື່ອຍ ຢ່າມາຄວບມາ ລວກຂາກູເບິດແລ້ວ. ກູບອກແລ້ວແມ່ນບໍ່? ວ່າໃຫ້ກູເປັນຄົນເຮັດນະ ດີກູບໍ່ຢູ່ຂ້າງມຶງດອກ ຖ້າຖືກຟາດຕີນເຕັມ ໆ. ກະປ້ອນຊື່ໆ ໂອ້ ຊິຕິດຫຍັງ. ເອົ້າ ດາດ້າ ຈຸງຈິງ ຄືຍັງບໍ່ກັບບ້ານ? ບອກແລ້ວເດ້ວ່າເຊັດເອງ ບໍ່ຕ້ອງລຳບາກກໍໄດ້. ໂອ້ຍ ບໍ່ເປັນຫຍັງດອກ ພວກເຂົາກໍເອົາໄວຣັສມາຕິດພວກເພິ່ນ. ມຶງຄົນດຽວ ກູຕິດນຳມຶງພ້ອມຫັ້ນ. ແຕ່ກະຢ່າເຖາະ ກູຖືກຕີນມື້ກີ້ລະ ຈ້າວ. ສົມນ້ຳໜ້າ ເມືອ ອີ່ຕົນເຕື່ອຍ ອີ່ຕົນກູນີ້. ອັນເລື່ອງຂອງມຶງ ຊັ້ນກູກໍມາໄດ້ກັນແລ້ວແບບຊີ້ນະ. ຊິມາໄດ້ ຕົນເຕື່ອຍ ເຕື່ອຍໄດ້ກິນຢາສ່ຳໃດກໍບໍ່ເຊົາ. ສົງໄສຕ້ອງໄດ້ພາໄປວັດ ໄປໂຮງໝໍ ໄປໝໍແທງ ແທງເຂັມສີດຢາ. ເຕື່ອຍຫັ້ນບໍ່ເປັນຫຍັງດອກ ຕອນມັນດີໆ ມັນກໍລະເມີແບບນີ້ປະຈຳຫັ້ນແຫຼະ. ວ່າແຕ່ເປັນຫຍັງຄືທາໜ້າຂາວແບບນີ້ນີ້? ເປັນແມ່ຍ່າມີຫຍັງກໍຕ້ອງຮັກສວຍຮັກງາມອີ່ຫຍັງຊີ້ເນາະ. ຄຣີມມາໃໝ່ມາຈາກເກົາຫຼີ ງາມໆ ເຮົາຈະງາມ. ໂອເຄ ໂອເຄ ຖ້າຊິອອກໄປແລ້ວກໍລ້າງໜ້າລ້າງຕາແດ່ເດີ. ຈັກໜ້ອຍໄທບ້ານໄທເມືອງເຂົາຊິຕົກໃຈຈົນເປັນໄຂ້ກັນເບິດ. ພວກມຶງຫັ້ນແຫຼະ. ໄປກັບ ກັບ ພໍນະ ກັບກ່ອນເນາະ. ວົງການບັນເທີງນີ້ນະ ມີແຕ່ສິ່ງທີ່ໂຫດຮ້າຍປ່າເຖື່ອນ. ດາດ້ານະ ຕ້ອງມີຄົນທີ່ມີປະສົບການ ແລະ ຄວາມງາມເປັນອາວຸດ. ຈຸ້ງຈິງສອນດາດ້າເລື່ອງການຫຼົບຫຼີກຈາກຄົນພວກນີ້ໄດ້ບໍ່? ດາດ້ານະຍັງອ່ອນຍັງນ້ອຍ ງາມ ງາມແທ້ເດ້. ມື້ນີ້ອີ່ຫຍັງວະ ເຈັບແມ່ນຊ່ວຍ. ເຈັບຫຼາຍບ່ອນໃດບໍ່ລູກ? ແລ້ວບາງກີ້ເປົ່າຫຍັງ? ອຸ້ຍ ອາຄຳແກ້ວບໍ່ຮູ້ຫຍັງ. ນີ້ເປັນຄາຖາສັກສິດ ຄາຖາຈາກອາຈານຄົງ ແລະ ທີ່ສຳຄັນນະ ປ່ຽນຄົນຊັງໃຫ້ກາຍເປັນຄົນຮັກ ດ້ວຍຄາຖາອາຈານຄົງ. ເລີດ ເລີດ. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ. ຢ່າບອກໃຫ້ເລືອກເລີຍ ຈະເກັບເອົາໄວ້ທັງໝົດນີ້ມັນກໍຄືຮັກ ຈະເປັນແຟນຫຼືວ່າກິກກໍຕາມ ແລ້ວແຕ່ຈະຄິດເອົາ. ເລື່ອງທີ່ເຈົ້າຊູ້ມັນບໍ່ເຄີຍຮູ້ເລີຍ ແມ່ນບໍ່ເຄີຍໄດ້ຮຽນມາ ກໍພຽງແຕ່ຍິ້ມແລ້ວກໍສົ່ງສາຍຕາ ກໍເທົ່ານີ້ ມັນກໍທຳມະດາ.